ເຈົ້າ ສະບາຍດີ ມາພົບກັບຊ່ອງ New Scanner ຕາມເຄີຍເນາະ. ສຳລັບຄລິບນີ້ແມ່ນຈະມາຂ່າວກ່ຽວກັບຄວາມຕຶງຄຽດໃນໂລກ, ລວມທັງການເປີດມິຕິໃໝ່ຖານທັບເຮືອຂອງຂະເໝນ ທີ່ມີຄວາມໃກ້ຊິດກັບຈີນ, ພ້ອມທັງເວົ້າເລື່ອງຍຸດໂທປະກອນຈາກຈີນທີ່ສົ່ງມອບ ແລະ ກະຂາຍໃຫ້ໄທ ແລະ ຂະເໝນເນາະ. ມາເລີ່ມກັນກັບປະເດັນໜຶ່ງທີ່ຮ້ອນແຮງຢູ່ໃນຊ່ວງນີ້ເຊັ່ນດຽວກັນ, ກ່ຽວກັບຄວາມຕຶງຄຽດໃນຕາເວັນອອກກາງ. ຕອນນີ້ຖືວ່າສະຫະລັດກຳລັງລະດົມຍຸດໂທປະກອນໄປສະແຕນບາຍໄວ້ໃນແຖບຕາເວັນອອກກາງ ແລະ ພື້ນທີ່ທີ່ໃກ້ຄຽງກັບບໍລິເວນມະຫາສະໝຸດອິນເດຍ. ຕົກມາໃນເດືອນເມສານີ້ຖືວ່າມີຄວາມຕຶງຄຽດສູງເນາະ. ໃນວັນທີ 2 ເມສາ, ສະຫະລັດໄດ້ປະກາດສົ່ງເຮືອບັນທຸກເຄື່ອງບິນລຳທີ 2 ໄປປະຈຳການທີ່ຕາເວັນອອກກາງ, ໄປເສີມອີກໜຶ່ງລຳທີ່ປະຈຳຢູ່ນັ້ນຢູ່ແລ້ວເນາະ. ຕໍ່ມາກໍສົ່ງເຄື່ອງບິນຖິ້ມລະເບີດທາງຍຸດທະສາດທີ່ມີຄວາມທັນສະໄໝທີ່ສຸດທີ່ໄດ້ປະຈຳການແລ້ວ ຢ່າງ B-2 ເນື່ອງຈາກວ່າ B-21 ແມ່ນຍັງທົດສອບຢູ່. ສະຫະລັດໄດ້ນຳ B-2 ມາປະຈຳການເປັນຈຳນວນໜຶ່ງໃນສາມທີ່ສະຫະລັດມີຢູ່ ກໍຄືປະມານຫົກຫາເຈັດລຳ, ເພາະວ່າສະຫະລັດມີ B-2 ປະມານ 21 ລຳ, ນຳມາແຖບຕາເວັນອອກກາງປະມານຫົກເຖິງເຈັດລຳ, ຖືວ່າລະດັບຄວາມຕຶງຄຽດແມ່ນບໍ່ທຳມະດາເນາະ. ນອກຈາກນີ້ແລ້ວ, ລ່າສຸດສະຫະລັດຍັງໄປຂໍນຳລະບົບປ້ອງກັນອາກາດສຸດທັນສະໄໝແບບ Patriot ຈາກເກົາຫຼີໃຕ້ ຂໍຖອນມາປະຈຳການໃນເຂດຕາເວັນອອກກາງ. ເຊິ່ງເລື່ອງນີ້ມັນກໍມີສອງມຸມມອງເນາະ. ມຸມທີໜຶ່ງກໍຄືສະຫະລັດມີຄວາມຈຳເປັນຕ້ອງໃຊ້ໃນຕາເວັນອອກກາງແທ້ໆ. ສ່ວນມຸມທີສອງກໍຄືເກົາຫຼີໃຕ້ເອງອາດຈະມີຄວາມໝັ້ນໃຈໃນລະບົບປ້ອງກັນອາກາດຂອງຕົນເອງທີ່ຜະລິດພາຍໃນປະເທດ, ກໍຄືລະບົບ KM-SAM ແລ້ວກໍລະບົບ L-SAM. ຈາກການເຄື່ອນໄຫວລ່າສຸດຂອງສະຫະລັດໃນຄັ້ງນີ້ ແມ່ນສອດຄ່ອງກັບຄຳເວົ້າໃນຕອນທີ່ທຣຳປະຊຸມກັບເນທັນຍາຮູ ຜູ້ນຳຂອງອິດສະຣາເອວ ວ່າບໍ່ມີເລື່ອງຫຍັງຊັບຊ້ອນ, ເປັນເລື່ອງງ່າຍໆ, ກໍຄືສະຫະລັດກັບອິດສະຣາເອວຈະບໍ່ຍອມໃຫ້ອີຣານມີນິວເຄລຍຢ່າງເດັດຂາດ, ຈົນໄດ້ເຮັດໃຫ້ອີຣານມີຄວາມກັງວົນ ແລະ ຕຽມພ້ອມຂັ້ນສູງເຊັ່ນດຽວກັນ, ເພາະວ່າຢ້ານກົວວ່າສະຫະລັດ ແລະ ອິດສະຣາເອວຈະໂຈມຕີໂຮງງານນິວເຄລຍຂອງຕົນ. ເຊິ່ງຕາມການສະສົມຍຸດໂທປະກອນຂອງສະຫະລັດເຂົ້າໄປໃນເຂດຕາເວັນອອກກາງ, ພວກເຮົາກໍຕ້ອງມາຕິດຕາມກັນຕໍ່ໄປເນາະ ວ່າສະຫະລັດ ແລະ ອິດສະຣາເອວຈະກ້າໂຈມຕີໂຮງງານນິວເຄລຍຂອງອີຣານບໍ່. ສຳລັບຖານທັບລຽມທີ່ກຳປູເຈຍ ແລະ ຈີນສ້າງຮ່ວມກັນ ທີ່ເຮັດໃຫ້ສະຫະລັດອອກມາຄັດຄ້ານຢ່າງເຕັມທີ່ເນາະ, ເຮັດໃຫ້ກອງທັບເຮືອສະຫະລັດບໍ່ມາຢ້ຽມຢາມກຳປູເຈຍເປັນເວລາ 8 ປີ ແລະ ສະຫະລັດກໍໄດ້ຫ້າມການຂາຍອາວຸດໃຫ້ກຳປູເຈຍ. ສ່ວນສົມເດັດຮຸນເຊັນກໍໄດ້ສັ່ງໃຫ້ກອງທັບເກັບອາວຸດຍຸດໂທປະກອນຕ່າງໆທີ່ສະຫະລັດຜະລິດທີ່ມີໃນກຳປູເຈຍ ແມ່ນໃຫ້ເກັບໄວ້ ຫຼືວ່າທຳລາຍຖິ້ມ. ຈົນມາຮອດທ້າຍປີ 2024 ເນາະ, ກໍຄືເດືອນທັນວາທີ່ຜ່ານມາ, ທັບເຮືອສະຫະລັດຈຶ່ງກັບມາຢ້ຽມຢາມ, ນຳເຮືອມາທຽບທ່າໃນກຳປູເຈຍອີກຄັ້ງ. ລ່າສຸດໃນວັນທີ 5 ເມສາ ມື້ວານນີ້ເນາະ, ຖານທັບເຮືອລຽມ ພ້ອມທັງສູນໂລຈິສຕິກ ແລະ ຝຶກອົບຮົມຂອງກຳປູເຈຍ ແລະ ຈີນ ແມ່ນໄດ້ເຮັດພິທີເປີດຢ່າງເປັນທາງການແລ້ວ, ໂດຍການເຂົ້າຮ່ວມຂອງທ່ານ ຮຸນ ມາເນັດ ນາຍົກຂອງກຳປູເຈຍ ແລະ ນາຍພົນລະດັບສູງຂອງຈີນ. ຜູ້ສື່ຂ່າວຂອງຂະເໝນໄດ້ກ່າວວ່າ, ສູນດັ່ງກ່າວແມ່ນຈະເສີມສ້າງຄວາມອາດສາມາດ ແລະ ການຝຶກອົບຮົມຮ່ວມກັນຂອງກອງທັບກຳປູເຈຍ ແລະ ກອງທັບຈີນ, ໂດຍສະເພາະແມ່ນການຕໍ່ຕ້ານການກໍ່ການຮ້າຍ, ການປ້ອງກັນ ແລະ ຟື້ນຟູໄພພິບັດ, ພາລະກິດກູ້ຊີບ ແລະ ກູ້ໄພ, ແລະ ກໍການຝຶກກ່ຽວກັບການສູ້ຮົບ. ທາງກຳປູເຈຍຍັງໄດ້ຢ້ຳວ່າ, ການກໍ່ສ້າງ ແລະ ດຳເນີນງານໃນສະຖານທີ່ດັ່ງກ່າວ ແມ່ນເປັນໄປຕາມລັດຖະທຳມະນູນຂອງທັງສອງຊາດ, ເຊິ່ງບໍ່ມີໄພຂົ່ມຂູ່ຕໍ່ປະເທດອື່ນໆ ແລະ ຖ້າເຮືອດັ່ງກ່າວແມ່ນເຮືອຂອງປະເທດອື່ນໆ ກໍສາມາດມາຈອດໄດ້ເຊັ່ນດຽວກັນ. ສຳລັບເລື່ອງຍຸດໂທປະກອນລະຫວ່າງກຳປູເຈຍ ແລະ ໄທ ທີ່ໄດ້ນຳມາຈາກຈີນເນາະ, ເພາະວ່າເຫັນອາວຸດກຳປູເຈຍໃໝ່ຫຼາຍໆຢ່າງ, FC ຫຼາຍຄົນກໍອາດຈະຄິດວ່າຈີນໜູນກຳປູເຈຍຈົນເກີນໄປ, ທາງກຳປູເຈຍຈຶ່ງກ້າຮຶກເຫີມກັບໄທຂະໜາດນີ້. ແຕ່ວ່າຖ້າຈະເບິ່ງເລິກໆແລ້ວ, ຈີນກໍໜູນໄທເຊັ່ນດຽວກັນເນາະ, ແຖມໜູນໃນເຊີງເລິກກວ່າກຳປູເຈຍອີກດ້ວຍ. ສະນັ້ນແລ້ວມັນອາດຈະເປັນພຽງການພັດທະນາສັກກະຍະພາບຂອງແຕ່ລະກອງທັບກໍອາດຈະເປັນໄປໄດ້ ທີ່ວ່າທຸກຊາດແມ່ນຕ້ອງພັດທະນາໃຫ້ກ້າວໄປຂ້າງໜ້າຢູ່ແລ້ວ. ສຳລັບອາວຸດໃໝ່ທີ່ທ່ານຜູ້ຊົມເຫັນຫຼັກໆ ກໍຈະແມ່ນລະບົບຍິງລູກຈະຫຼວດຫຼາຍລຳກ້ອງແບບ Type 90B, ປືນໃຫຍ່ອັດຕະຈອນແບບ SS-1, ລະບົບປ້ອງກັນອາກາດແບບ KH-1C ແລະ ກໍຕົວເດັດສຸດກໍຈະແມ່ນລະບົບຍິງລູກຈະຫຼວດ PHL-03 ຫຼືເອີ້ນອີກຊື່ໜຶ່ງວ່າ AR-2. ຖ້າຈະວ່າຈີນປ້ອນເຄື່ອງຍິງລູກຈະຫຼວດຫຼາຍລຳກ້ອງພິໄສໄກໃຫ້ກຳປູເຈຍນຳໃຊ້ ຢ່າງເຊັ່ນ PHL-03 ເນາະ, ແຕ່ວ່າຈີນກໍສົ່ງເສີມໃຫ້ໄທເຊັ່ນດຽວກັນເນາະ, ກໍຄືພວກຕະກູນເຄື່ອງຍິງລູກຈະຫຼວດຫຼາຍລຳກ້ອງແບບ DTI ເຊິ່ງຈີນຍັງໄດ້ຖ່າຍທອດເຕັກໂນໂລຊີໃຫ້ສາມາດຜະລິດເອງພາຍໃນໄທອີກດ້ວຍ. ກຳປູເຈຍໄດ້ຮັບລະບົບ Type 90B ຫຼາຍລຳກ້ອງ, ໄທກໍໄດ້ຮັບ SR-4 ທີ່ມີລັກສະນະໃກ້ຄຽງກັນເນາະ, ເປັນລູກຈະຫຼວດ 122 ມມ. ແຖມຈີນຍັງໄດ້ອະນຸຍາດໃຫ້ໄທພັດທະນາລະບົບລູກຍິງຈະຫຼວດ 122 ມມ ໂດຍໃຊ້ຍານເກາະ Type 85 ຂອງຈີນອີກດ້ວຍ. ສຳລັບລະບົບປ້ອງກັນອາກາດໃໝ່ຂອງກຳປູເຈຍ ທີ່ຈັດຫາມາຈາກຈີນແບບ KH-1C ຈີນກໍໄດ້ຈັດຫາໃຫ້ທາງໄທມານຳໃຊ້ເຊັ່ນດຽວກັນເນາະ, ກໍຄືແບບ KH-1CM ເຊິ່ງມັນແທບຈະເປັນລະບົບອັນດຽວກັນເລີຍ. ນອກຈາກນີ້ແລ້ວ, ຈີນຍັງສະໜອງລະບົບປ້ອງກັນອາກາດແບບ FK-3 ທີ່ດີກວ່າ, ທັນສະໄໝກວ່າຂອງຂະເໝນ ທີ່ມີໄລຍະຍິງກວ່າ 100 ກິໂລແມັດ ແລະ ຈີນຍັງໄດ້ເສີມຄວາມຮູ້ເທັກໂນໂລຢີໃຫ້ໄທໃນດ້ານອື່ນອີກ ເຊັ່ນ ການຜະລິດໂດຣນ ແລະ ກໍກອງທັບເຮືອຂອງທັງສອງຊາດ ລະຫວ່າງໄທ ແລະ ຈີນ ແມ່ນໄດ້ຝຶກຮ່ວມກັນຢ່າງເປັນປະຈຳ. ລ່າສຸດໃນອາທິດກ່ອນ, ກອງທັບເຮືອຂອງໄທກໍໄດ້ເດີນທາງໄປຝຶກທີ່ປະເທດຈີນ, ໂດຍສະເພາະແມ່ນການຝຶກ Blue Strike ເຊິ່ງເບິ່ງເພີນໆອາດຈະເຫັນວ່າຈີນເສີມແຕ່ຂອງດີໆໃຫ້ຂະເໝນ, ແຕ່ວ່າຖ້າເຈາະເລິກແບບນີ້ແລ້ວ ຈະເຫັນວ່າທາງໄທແມ່ນໄດ້ຮັບທັງອາວຸດຍຸດໂທປະກອນ ພ້ອມທັງຄວາມຮູ້ໃນການບຳລຸງຮັກສາເອງ ແລະ ຜະລິດເອງພາຍໃນປະເທດອີກດ້ວຍ, ເຊິ່ງມັນໄດ້ປຽບກວ່າແນ່ນອນເນາະ. ແລະ ອີກອັນໜຶ່ງທີ່ສຳຄັນ, ຢ່າລືມວ່າຄົນຈີນແມ່ນຢູ່ໃນໄທເປັນຈຳນວນຫຼວງຫຼາຍ, ຫຼາຍທີ່ສຸດເປັນອັນດັບສອງຂອງໂລກ. ຕາມຂໍ້ມູນໃນປີ 2023 ແມ່ນຄົນຈີນໄດ້ຢູ່ອິນໂດເນເຊຍເປັນອັນດັບໜຶ່ງຂອງໂລກ, ກໍຄື 11 ກວ່າລ້ານຄົນ ແລະ ຢູ່ໄທເປັນອັນດັບສອງ ກໍຄື 7 ລ້ານກວ່າຄົນ. ສະນັ້ນແລ້ວ, ເຖິງແມ່ນວ່າກຳປູເຈຍຈະເປັນພັນທະມິດທາງການທະຫານອັນດັບຕົ້ນໆຂອງຈີນໃນເຂດນີ້, ແຕ່ວ່າຈີນກັບໄທກໍມີຄວາມໃກ້ຊິດແໜ້ນແຟ້ນທາງການທະຫານເຊັ່ນດຽວບໍ່ນ້ອຍໜ້າ. ຂໍຂອບໃຈ.